ສະບາຍດີພໍ່ເອີຍແມ່ເອີຍ. ສະບາຍດີຄົນລາວຄົນຈິງໃຈເອີຍ ຢູ່ດີມີແຮງສູ່ທຸກຄົນເດີ. ມາມື້ນີ້ລູກເລີຍມາຊື້ໝາເດີ. ຕັ້ງເອົາ ຕັ້ງເອົາ ຕັ້ງຂຶ້ນ. ພໍ່ແມ່ມີໝາບໍ່? ຖ້າພໍ່ແມ່ມີໝາບໍ່ຢາກຂາຍເດີ ລູກມີແປ້ງນົວ ລູກມີຜ້າຫົ່ມມາແລກເດີ. ໃຫ້ພໍ່ເປັນໝາ ລູກເປັນແປ້ງນົວ ໃຫ້ພໍ່ເປັນໝາ ລູກເປັນຜ້າຫົ່ມເດ້. ໂອເຄ. ມາມື້ນີ້ຂີ່ລົດຈັກໄປຫັ້ນ ປີ້ງໝາຢູ່ສາລະວັນເດີ. ລູກເປັນວິນເດີ ລູກບໍ່ມັກປີ້ງໝາເດີ. ຂີ່ລົດຈັກເຊເຂົ້າໄປຢູ່ຫັ້ນປີ້ງໝາເດີ ຖາມເຈົ້າຂອງຮ້ານວ່າມີຜົວຕົດໝາບໍ່? ຢູ່ດີມີແຮງເດີ. ຖ້າພໍ່ແມ່ບໍ່ມີເງິນສົດເດີ ລູກມີ QR ເດີ ລູກມີ QR ໃນການໂອນເດີ ສະບາຍ. ລູກລະຢູ່ດີມີແຮງເດີ ຢ່າເວົ້າແຮງນະເດີ ເພາະວ່າລົດຈັກລູກຢູ່ ບຂສ ສາລະວັນເດີ. ເພິ່ນວ່າ ມື້ວານນີ້ຂີ່ລົດກາຍຫຼັກ 2 ສາລະວັນເດີ ຕຳຫຼວດຂີ່ລົດນຳຫຼັງລູກເດີ ເພິ່ນວ່າ ໂອ້ຍ ລະໄວ້ຈອດລົດເຈົ້າກ່ອນເດີ ເຈົ້າລັກເຫຼັກເດີ. ຂ້ອຍບໍ່ໄດ້ລັກເຫຼັກເດີ ຂ້ອຍຂີ່ກາຍຖິ້ມເອົາໄວ້ຊື່ໆ ໄປເສຍດາຍ ໄປຂາຍໄດ້ເງິນເດີ. ແຕ່ວ່າ ໂອ້ ຢູ່ດີມີແຮງເດີ ມາເຫັນຄົນລາວ ໂອ້ຍ ມີແຕ່ນ້ອຍໆ ນ້ອຍໆ ແດບຫຼຳ ແດບຫຼຳເດີ. ແຕ່ວ່າຜູ້ຢູ່ເຮືອນເດີ ຕຳແຫຼບ ຕຳແຫຼບເດີ. ຢູ່ດີມີແຮງ ໂຊກໝານລ່ຳລວຍທຸກຄົນທຸກຄົນເດີ. ເພາະວ່າຊ່ວງສົງການນີ້ລູກວ່າຊິກັບບ້ານ ແຕ່ວ່າລູກບໍ່ມີຕຽງເດີ. ມາແລ້ວ ມາແລ້ວເດີ ຢູ່ດີມີແຮງເດີ. ອີພໍ່ ອີພໍ່ ອີແມ່ ງາມຫຼາຍແທ້ໆ ນ້ອງສາວເພິ່ນງາມ ອ້າຍນີ້ລະມາແຕ່ຫວຽດນາມ ລູກຮັກຄົນງາມ ຜູ້ສາວອັດຕະປື ງາມຫຼືຊື່ ຂາຍຄຳແລກໃຈ ອ້າຍຢາກໄດ້ນ້ອງສາວເຊກອງ ງາມພູດຂອງຜູ້ສາວເມືອງປາກເຊ ຍິ້ມມີສະເໜ່ ສາວແຂວງສາລະວັນ ລູກຮັກແຈ່ມຈັນ ຜູ້ສາວສະຫວັນນະເຂດ ອ້າຍຄືເຂດ ບໍລິຄຳໄຊ ອ້າຍໄດ້ໄປນະຄອນຫຼວງວຽງຈັນ ຍ່າເອີຍ ໂອ້ຍ ຍ່າເອີຍ ສາວລາວເດີ ແດບຫຼຳ ແດບຫຼຳເດີ ງາມແຮງ ຢູ່ດີມີແຮງເດີ. ຜູ້ໃດມີໝາ ມີເຫຼັກ ມີໂລມາຂາຍເດີ. ຍິນດີ ຍິນດີຕ້ອນຮັບເດີ. ອ້າຍນີ້ລະມາແຕ່ຫວຽດນາມ ອ້າຍນີ້ລະມາແຕ່ຫວຽດນາມ ຮັກຄົນງາມ ຜູ້ສາວບ້ານໂພນ ອ້າຍນີ້ ຈັບປາເດີນະ. ຜູ້ໃດໄດ້ມາແຕ່ເດີ ພວກນະ. ຂອບໃຈ ຂອບໃຈເດີ. ທີມງານຊ່າງພາບເດີ ຊ່າງໃຫຍ່ສະຕູດິໂອເດີ ຢູ່ທາງສາລະວັນເດີ ເພິ່ນມອບໃຫ້ 100,000 ກີບ ເອົາມືຊົ່ວໆແດ່ເດີ. ໂຄສະນາ ຂອບໃຈ ຂອບໃຈຊ່າງພາບເດີ. ຊ່າງໃຫຍ່ເດີ ຢູ່ດີມີແຮງ ມີການມີງານ ໄປເອີ້ນໃສ່ເອີ້ນຫາເພິ່ນໄດ້ເດີ. ຮັບງານນ້ອຍງານໃຫຍ່ ແຕ່ບໍ່ວ່າຊິຢູ່ໃກ້ຢູ່ໄກ ໄປຮອດເຈົ້າໄດ້ເດີ. ຂອບໃຈ ຂອບໃຈ. ເອົາລະ ເອົາມ້ຽນໄວ້ເດີ ຢ່າເຊື່ອງຕິດເດ້. ມັນຍັງມີຂ່າວຢູ່. ເຮັດ